ມາເບິ່ງບັນຍາກາດທີ່ເມືອງພຽງ ແຂວງໄຊຍະບູລີ ຈັດພິທີເປີດການແຂ່ງຂັນກິລາປະຈຳປີ 2026. ທ່ານ ບຸນທະວີ ຊົງເຮີ ຮອງປະທານຄະນະກຳມະການປົກຄອງເມືອງ, ປະທານຈັດການແຂ່ງຂັນ ກໍໄດ້ໃຫ້ກຽດຂຶ້ນກ່າວເປີດພິທີຢ່າງເປັນທາງການ, ເຊິ່ງທ່ານໄດ້ຍົກໃຫ້ເຫັນການຈັດພິທີການແຂ່ງຂັນກິລາເຍົາວະຊົນປະຈຳປີ 2026 ໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນ, ເພາະວ່າໄດ້ເປີດຂຶ້ນຢ່າງເປັນທາງການ ທ່າມກາງບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ເວົ້າລວມ, ເວົ້າສະເພາະກໍຄືຊາວເມືອງພຽງ ຮ່ວມສຸມໃສ່ຜັນຂະຫຍາຍຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງສະພາແຫ່ງຊາດ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງສະພາປະຊາຊົນແຂວງ ກໍຄືຂອງເມືອງ ໃຫ້ປາກົດຜົນເປັນຈິງ ແລະ ພວມອອກແຮງແຂ່ງຂັນສ້າງຂະບວນການຢ່າງຮອບດ້ານ ເພື່ອຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດ. ພ້ອມນັ້ນຍັງໄດ້ຍົກໃຫ້ເຫັນການຈັດການແຂ່ງຂັນປະຈຳປີ 2026 ໃນຄັ້ງນີ້ ແມ່ນເພື່ອເປັນການພັດທະນາກິລາ ໃຫ້ສອດຄ່ອງກັບຫ້າຫຼັກມູນຂອງຂະແໜງການສຶກສາ ແລະ ພັດທະນາວຽກງານກິລາກາຍະກຳ ໃຫ້ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ສົ່ງເສີມໃຫ້ເຍົາວະຊົນ ແລະ ນັກຮຽນຫັນມາຫຼິ້ນກິລາ ເພື່ອຫ່າງໄກຈາກຢາເສບຕິດ, ເຊື່ອມໂຍງກັບອະນຸພາກພື້ນ ແລະ ສາກົນ, ຊອກໄດ້ນັກກິລາທີ່ມີພອນສະຫວັນດີເດັ່ນ ເພື່ອເຂົ້າຮ່ວມການແຂ່ງຂັນໃນລະດັບຕ່າງໆ. ແລະ ໃນພິທີໃນຄັ້ງນີ້ ທາງພະແນກສຶກສາທິການ ແລະ ກິລາແຂວງ ກໍໄດ້ມອບປັດໄຈເພື່ອຊຸກຍູ້ຂະບວນການແຂ່ງຂັນກິລາໃນຄັ້ງນີ້ ໃຫ້ກັບເມືອງພຽງຈຳນວນໜຶ່ງຕື່ມອີກ. ແລະ ໃນຕອນທ້າຍກໍຍັງໄດ້ຮັບຊົມການແຂ່ງຂັນກິລາບານເຕະຊາຍຮຸ່ນເຍົາວະຊົນ ເປັນນັດເປີດສະໜາມລະຫວ່າງກຸ່ມໂຮງຮຽນປະຖົມເທດສະບານ ແລະ ກຸ່ມໂຮງຮຽນປະຖົມໂພນສະອາດ ຢ່າງມີບັນຍາກາດເບີກບານມ່ວນຊື່ນຕື່ມອີກ.